ເລີຍເດ້ ຈັກເປັນແນວໃດ ພີ່ນ້ອງເອີຍເນາະ. ເຈົ້າຍ່າງໄປໃສບໍ່ໄດ້ເດ້ເນາະ. ມີແຕ່ເຖົ້າແຫຼະ ເອົາເຄື່ອງແທງເບື້ອງຊ້າຍນີ້ ເດີນຂຶ້ນໄລ່ຢູ່. ເນາະ ເປັນສະບາຍ ພີ່ນ້ອງເອີຍ. ເຈົ້າຢູ່ເຮືອນກັບແມ່ສອງຄົນຕິ? ເຈົ້າ ແມ່ນລະ ລ້ຽງແມ່. ອັນນີ້ແມ່ ສະບາຍດີເດີແມ່ເດີ. ໂອ້ ແມ່ລາວກໍເຖົ້າແລ້ວ. ໂດຍ. ພະນັກງານກໍວຸ້ນໆຢູ່ ພີ່ນ້ອງເອີຍ. ຜູ້ທາງນັ້ນກໍນັບເງິນຢູ່. ເຈົ້າ ເຈົ້າ. ຕະກີ້ມັນຂາດເບິດເລີຍ ຕະກີ້ນະ. ຕະກີ້ມັນຂາດເບິດເລີຍ. ແມ່ນລະ ຂາດໝົດເລີຍນະ ທໍ່ສົ່ງສາມນິ້ວນີ້ນະ. ຂາດ ເຂົາລຶກອອກຂາດໝົດເລີຍນະ. ບັດນີ້ເຮັດໃດມັນຈັ່ງຕໍ່ຊະບັດນີ້? ອັນນີ້ມັນຫອມ ມັນເຊົານຳທຳມະຊາດເລີຍ. ເຈົ້າບໍ່ໄດ້ກິນຫວານກິນຢາຫຍັງບໍ່ຕອນນີ້ນະ? ກິນແຕ່ລ້າງນ້ຳເກືອ ແລ້ວກໍກິນຢາຕ້ານເຊື້ອຢ່າງດຽວ. ຢາຕ້ານເຊື້ອຕ້ານຫຍັງທຳມະດາຊື່ໆເນາະ. ເຈົ້າ ເຈົ້າ. ອັນນີ້ກໍຕະກີ້ມັນກໍເປັນແຜໝົດແດ່ເຈົ້ານີ້. ໂດຍ. ແຕ່ດຽວນີ້ມັນເຊົາໝົດແລ້ວ ຕໍ່ສອງນິ້ວເຈົ້ານີ້. ເອົ້າ ບັດນີ້ຂ້ອຍຖາມເຈົ້າໜ້ອຍໜຶ່ງ ຖາມຕໍ່ໜ້ອຍໜຶ່ງ. ເຈົ້າ ເຈົ້າ. ຖ້າສົມມຸດວ່າແບບເຈົ້າມີເງິນມີຄຳແລ້ວ ໃຜຊິພາເຈົ້າໄປຜ່າຕັດ? ອໍ ກໍທັງແມ່ແລະກັບທັງເອື້ອຍຫັ້ນແຫຼະ. ເອື້ອຍນີ້ບໍ່? ເອື້ອຍເຈົ້ານີ້? ເຈົ້າ ເຈົ້າ. ອໍ ໂອເຄ ໂອເຄ. ເອົາ ກະຊັ້ນຕັ້ງໃຈຟັງເດີ. ສະບາຍດີ ສະບາຍດີເດີ ມາພົບມາພໍ້ກັບບ່າວເຮືອງ Channel ອີກແລ້ວເນາະ. ມາຕໍ່ EP ທີ 2 ເນາະ ທີ່ບ່າວເຮືອງຫັ້ນນະ ບໍ່ໄດ້ເຮັດໝົດຫັ້ນນະ ເພາະວ່າໂທລະສັບບ່າວເຮືອງຫັ້ນຄວາມຈຳເຕັມເນາະ ກໍເລີຍວ່າບໍ່ໄດ້ເຮັດເນາະ. ອັນນ່າ ພີ່ນ້ອງບາງທ່ານກໍອາດຈະໄດ້ເຂົ້າໄປເບິ່ງເນາະ ອັນນ່າ ລາຍການ YouTube ບ່າວຕຽງທອງນະ ແລະ ມີຜູ້ໃຫຍ່ໃຈດີເພິ່ນຊ່ວຍເຫຼືອເຮົາເນາະ ຊ່ວຍເຫຼືອບ່າວເຮືອງນະ ຊ່ວຍເຫຼືອມາຜ່າຕັດຂາຕອນໄດ້ປີໜຶ່ງເລີຍແຫຼະ ໄດ້ປີໜຶ່ງແຫຼະ. ບັດທີນີ້ ບ່າວເຮືອງຈະມາ ໃຫ້ເບິ່ງ ຕອນນີ້ນີ້ ມີຜູ້ໃຫຍ່ຝາກເງິນມາໃຫ້ຂ້ອຍແລ້ວ ຢູ່ນຳຂ້ອຍຕອນນີ້ນະ 18 ລ້ານ ໃຫ້ໂອນໄປໃຫ້ເຈົ້າ 18 ລ້ານ ໄດ້ຍິນບໍ່? 18 ລ້ານ. ແມ່ນ ນີ້ ນີ້ ນີ້ເງິນນີ້ ປາດສຸດແລ້ວ ນີ້ ເງິນນີ້ ເຫັນບໍ່ເງິນນີ້? ອໍ ໂທ້ ນີ້ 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 18 ລ້ານນີ້ ເຄີຍໄດ້ຈັບຈັກ ບໍ່ເຄີຍໄດ້ຈັບຈັກເທື່ອ ເນາະ. ໂດຍ ມີໄຫ້ແລ້ວບາດນີ້ ໂອ້ຍ ຂາລາວຫັ້ນນະ ມັນເປັນຕົ້ນເດ້ ມັນເປື່ອຍໄປເລີຍເດ້. ຄືໄຫ້ແລ້ວບາດນີ້ ນີ້ ດີໃຈຢູ່ບໍ່? ເງິນຂອງອ້າຍໄດ໋ນີ້ນະ. ນ້ຳຕາກໍຊິໄຫ້ນຳແຫຼະ. ດີໃຈນຳລາວ. ໂດຍ ດີໃຈຢູ່ອ້າຍ? ດີໃຈ ດີໃຈ ດີໃຈຈົນໄຫ້. ດີໃຈ ດີໃຈຈົນໄຫ້. ໂດຍ ຄິດຢູ່ບໍ່ວ່າຊິໄດ້ເງິນ 18 ລ້ານ? ເຮົາກໍຄິດໃນໃຈວ່າ ຄືຊິບໍ່ມີໃຜແລ້ວ ຄືຊິບໍ່ມີດອກເນາະ. ໃຫ້ກຳລັງໃຈຫຼາຍຢູ່. ໂດຍ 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 ພີ່ນ້ອງເອີຍ ໂອ້ຍ ໃຫ້ໂອນໄປໃຫ້ເຈົ້າ 18 ລ້ານ ໄດ້ຍິນບໍ່? ກໍເລີຍວ່າກັບມາບ້ານ. ເອົ້າ ອັດຄລິບໄວ້ເບິ່ງ ບໍ່ແມ່ນປະມານນີ້ເດີ. ຖ້ານະ ໃຜຢາກເຂົ້າໄປເບິ່ງກໍເຂົ້າໄປເບິ່ງໄດ້ເນາະ ລາຍການຢູທູບ ອັນນ່າ ບ່າວຕຽງທອງແຊນແນວເນາະ. ນີ້ ເພິ່ນເອົາລົງປະມານໄດ້ປີໜຶ່ງນີ້ແຫຼະ ທີ່ນະ ເພິ່ນເຄີຍຊ່ວຍເຫຼືອເຮົາເນາະ. ຕອນທີແລກບ່າວເຮືອງກໍບໍ່ຄິດບໍ່ຝັນເນາະ ວ່າຈະມີອັນນ່າ ຜູ້ໃຫຍ່ໃຈດີທີ່ຊ່ວຍເຫຼືອເຮົານະ. ເຮົາກໍຂໍຄວາມຊ່ວຍເຫຼືອຈາກທາງບ່າວຕຽງທອງເນາະ ແຕ່ເພິ່ນກໍບອກແນະນຳໃຫ້ອັດຄລິບຫັ້ນນະ ແລ້ວລົງຢູທູບໃຫ້ເພິ່ນ. ບາດທີນີ້ກໍມີຜູ້ໃຫຍ່ໃຈດີເນາະ ທ່ານໜຶ່ງ ເພິ່ນບໍ່ອອກຊື່ອອກສຽງເນາະ ເພິ່ນກໍໃຈດີຂະໜາດທີ່ເພິ່ນຊ່ວຍເຫຼືອ. ຕອນບ່າວຕຽງທອງເພິ່ນເວົ້າວ່າຊິເອົາ ໂອ້ ຂໍໂທດຂໍອະໄພ ສະອຶກເຈັບກະເພາະ ບ່າວເຮືອງກໍແລ້ວ ວ່າຊິຝາກເງິນມາໃຫ້ 18 ລ້ານ. ບ່າວເຮືອງກໍດີໃຈ ຖ້າຜິດພາດ ສຽງບໍ່ເໝາະສົມກໍຂໍໂທດຂໍອະໄພເດີ ທີ່ພໍ່ແມ່ພີ່ນ້ອງໄດ້ຟັງເນາະ. ບ່າວເຮືອງກໍຕື່ນເຕັ້ນແຮງ ເວົ້າຫຍັງກໍບໍ່ຢາກຖືກເລີຍ ວ່າດີໃຈຫັ້ນນະ ທີ່ບ່າວເຮືອງຈະໄດ້ໄປຜ່າຕັດເນາະ. ກໍບ່າວເຮືອງກໍຄວາມຊົງຈຳທີ່ດີເນາະ ທີ່ປີໜຶ່ງທີ່ຜ່ານມາແລ້ວ ທີ່ຜູ້ໃຫຍ່ໃຈດີເນາະ ທຸກໆທ່ານເລີຍ ທີ່ບ່າວເຮືອງບໍ່ໄດ້ ໂອ້ຍເນາະ ຄວາມຈຳກໍເຕັມ ທີ່ບ່າວເຮືອງບໍ່ໄດ້ເອີ່ຍຊື່ອອກນາມເນາະ ເພາະວ່າເພິ່ນກໍບໍ່ໄດ້ອອກຊື່ນະ. ຂໍຂອບໃຈຜູ້ໃຫຍ່ໃຈດີທຸກທ່ານເດີ ຂໍຂອບຄຸນຫຼາຍໆ ຂໍໃຫ້ຜູ້ໃຫຍ່ໃຈດີທຸກທ່ານຢູ່ດີມີແຮງເດີ ສຸຂະພາບແຂງແຮງເນາະ ປາດຖະໜາສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາເດີ ແລະ ບ່າວຕຽງເນາະ ທີ່ເປັນສະພານບຸນໃຫ້ບ່າວເຮືອງເດີ ຂໍຂອບໃຈຫຼາຍໆເດີ. ບ່າວເຮືອງກໍຈະບໍ່ລືມບຸນຄຸນເນາະ ສິ່ງທີ່ຜ່ານມາເນາະ ເຈົ້າ ບ່າວເຮືອງກໍຄິດມາຕະຫຼອດເນາະ. ເຮົາກໍບໍ່ມີຫຍັງຕອບແທນທອນຄຸນເນາະ ມີແຕ່ຄຳອວຍພອນອວຍໄຊໃຫ້ທຸກທ່ານຈົ່ງມີສຸຂະພາບແຂງແຮງເດີ ຂໍໃຫ້ລ່ຳໃຫ້ລວຍເນາະ ສາທຸ. ບ່າວເຮືອງກໍຂໍຕົວລາໄປກ່ອນເດີ ສະບາຍດີ. ຝາກກົດໄລກົດແຊໃຫ້ແດ່ເດີ ແລ້ວກໍບໍ່ຂ້າມໂຄສະນາບ່າວເຮືອງເນາະ ເພື່ອເປັນກຳລັງໃຈໃຫ້ບ່າວເຮືອງເດີ. ສະບາຍດີ.